ອັນນີ້ແມ່ນປ່າໄມ້ສັກເພິ່ນເນາະ ບໍ່ແມ່ນປ່າໄມ້ສັກນ້ອງອິງບໍ່? ບໍ່ແມ່ນນະ ຂອງໃນບ້ານ ຂອງໃນບ້ານນະເນາະ. ໂອ້ຍ ອ້າຍນຶກຈົນຫຼົງ. ບໍ່ໜັກບໍ່ອິງ? ທຳມະດາ ທຳມະດາເນາະ. ປະມານຈັກໂລນີ້? ທັກທາຍສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປຄືເກົ່າເນາະ. ກະມື້ເຊົ້າ ມື້ຕອນທ່ຽງເນາະ ບ່າວນຶກກະໄດ້ມາຫຼິ້ນນຳນ້ອງອິງແຫຼະເນາະ ສາວແມ່ຮ້າງນ້ອຍ 17 ປີເນາະ. ກະຕອນທ່ຽງບ່າວນຶກກະໄດ້ຊື້ຂະໜົມໃຫ້ນ້ອງ ແລ້ວກະຊື້ຂອງກິນໃຫ້ນ້ອງເນາະ ຂ່າໄກ່ຂ່າໜຶ່ງໃຫ້ນ້ອງແລ້ວ. ແລ້ວບັດນີ້ບ່າວນຶກກັບມາຈາກອັນບ້ານຂອງບ່າວນຶກເນາະ ແລ້ວກະຕອນແລງນີ້ກະບ່າວນຶກກະຊິເດີນທາງກັບໄປເມືອງພຽງເນາະ. ໄລຍະທາງກະຈາກອັນໝູ່ບ້ານຂອງນ້ອງອິງນີ້ໄປເມືອງພຽງກະປະມານ 50 ກວ່າຫຼັກທຸກຄົນເນາະ ຫຼືວ່າ 50 ກິໂລແມັດຫັ້ນນະ. ມື້ນີ້ກະ ອັນຕອນແລງນີ້ກະຊິມາເບິ່ງອັນບ່ອນນ້ອງອິງໄປເອົານ້ຳເນາະ. ເພາະວ່ານ້ຳກອກທີ່ນ້ອງອິງໄປອາບມື້ນັ້ນຫັ້ນນະ ນ້ຳບໍ່ມາເນາະ ນ້ຳຂາດ ກໍເລີຍໄປເອົານ້ຳຢູ່ປ່າ ຫຼືວ່າຢູ່ໃສຍັງບໍ່ທັນຮູ້ເທື່ອເນາະ. ດຽວເຮົານຳນ້ອງອິງໄປເນາະ. ສະບາຍດີນ້ອງອິງ. ສະບາຍດີ. ໂດຍ ສະບາຍດີ. ດຽວສະບາຍດີນ້ອງ ນ້ອງຫຍັງເກາະ? ນ້ອງໜູ. ນ້ອງໜູເນີ ສະບາຍດີເນາະ. ໂອ້ ໃຫຍ່ມານີ້ເປັນນາງແບບໄດ້ເລີຍເນາະ. ສູງໄດ໋ເບິ່ງນີ້ເນາະ ຄົນແບບສູງຫັ້ນນະ. ເຮົາໄປເອົານ້ຳຢູ່ໃສໜ້ອຍ? ຢູ່ນ້ຳສ້າງ. ຢູ່ນ້ຳສ້າງນະ? ໂດຍ. ນ້ຳສ້າງຢູ່ໃສ? ຢູ່ລຸ່ມນີ້. ອໍ ບໍ່ແມ່ນອັນນີ້ບໍ່ ຕູບນ້ຳສ້າງນະ? ບໍ່ ບໍ່ແມ່ນນະ. ອໍ ບໍ່ແມ່ນໄປທາງນີ້ບໍ່? ບໍ່. ອໍ ດຽວຫຼີກທາງລົດເພິ່ນກ່ອນ. ມານີ້ ຢູ່ບ້ານຂອງນ້ອງອິງນີ້ ແບບທຳມະຊາດແບບອັນນັ້ນນະທຸກຄົນເນາະ ເບິ່ງແມ ແບບເປັນໝູ່ບ້ານເລັກໆເນາະ ບໍ່ມີອັນບ້ານຫຼາຍ ຫຼືວ່າແບບບໍ່ມີເຮືອນຫັ້ນນະ. ຫຼັງຄາເຮືອນແບບບໍ່ຫຼາຍຫັ້ນ ແລ້ວບໍ່ເຫັນອັນເຮືອນ ເຫັນແຕ່ອັນປ່າໄມ້ ເຫັນອັນແບບຕົ້ນໄມ້ເພິ່ນປູກກິນໝາກເນາະ. ແລ້ວກະຢູ່ຕິດກັບປ່າເລີຍນະ ເຫັນບໍ່? ເປັນແຕ່ປ່າ ເຫັນບໍ່? ນີ້ ປາດ ແຕ່ຄືຊິເຢັນດີເນາະ ແຮ່ງວ່າຍາມນີ້ກະ ມັນກະອາກາດຮ້ອນໆເດ້ເນາະ ແຕ່ວ່າຊ່ວງລະດູຝົນເດ້. ນ້ອຍ ຍ່າງຊ້າໆເດ້ ດຽວ ປຶບໜຶ່ງ ໃສ່ ນີ້ເນາະ ແມ່ນບໍ່? ນີ້ເນາະ ແຕ່ວ່າເສັ້ນທາງຈາກຕົວເມືອງມາບ້ານຂອງນ້ອງອິງນີ້ກໍເປັນເສັ້ນທາງທີ່ລາດຢາງແຫຼະເນາະ. ແນ່ ດຽວນ້ອງອິງຊິພາ ນ້ອງໜູກັບນ້ອງອິງຊິພາເຮົາເຂົ້າປ່າແລ້ວບັດນີ້ເນາະ. ເອົາ ໄປ. ອໍ ເອົ້າ ອັນນີ້ແມ່ນເພິ່ນຄືບໍ່ອັນນັ້ນນະ ອັນນີ້ແມ່ນຮົ້ວອັນເຫຼັກໜາມໄດ໋ນີ້ນະ ນີ້ ແຕ່ເພິ່ນອັນຮື້ອອກທຸກຄົນເນາະ. ນ້ອຍ ອິງ ເນາະ ເບິ່ງອ້າຍໄປກ່ອນ. ໂອ້ ຍາມມື້ແລງທຸກຄົນເນາະ ຕອນນີ້ກໍເວລາ 5 ໂມງປາຍແລ້ວເນາະ ແມ່ນບໍ່? ໂດຍ. ອໍ ຕອນນີ້ກໍເວລາ 5 ໂມງປາຍແລ້ວ ໄດ້ຍິນສຽງແມງໄມ້ ແມງອັນ ເອີ້ນແມງວ່າຫຍັງຫວາ? ແມງວ່າຫຍັງຫວາ? ແມງຈັກຈັ່ນບໍ? ແມ່ນບໍ່? ເອີ້ນແມງຈັກຈັ່ນບໍ? ແມງຈັກຈັ່ນເນາະ. ມື້ນີ້ນ້ຳກອກບໍ່ອອກເນາະ. ໂດຍ. ເອົ້າ ອັນນີ້ກິນໄດ້ກໍ? ໂດຍ. ນ້ອງອິງ ກິນໄດ້ບໍ່? ກິນໄດ້. ກິນແຊບບໍ່? ແຊບ. ແຊບຢູ່. ໂດຍ. ແຕ່ວ່າຕ້ອງກິນນຳຜູ້ບ່າວແລ້ວຈຶ່ງແຊບ ວ່າຊັ້ນເນາະ. ນ້ອງອິງກໍເລີກກັບແຟນດົນແລ້ວໃດ໋ເນາະ ປີປາຍແລ້ວທຸກຄົນເນາະ. ຕອນນີ້ນ້ອງອິງກໍກຳລັງຢາກມີຄົນມາດູແລຫົວໃຈເນາະ ຫຼືວ່າມາຮັກສາແຜໃຈວ່າຊັ້ນ. ໂອ້ຍ ອ້າຍນຶກຮອຍຫຼັງແລ້ວ ຫຼົງເຂົ້າປ່າເນາະ. ອັນນີ້ແມ່ນປ່າໄມ້ສັກເພິ່ນເນາະ ບໍ່ແມ່ນປ່າໄມ້ສັກນ້ອງອິງບໍ? ບໍ່ແມ່ນນະ. ຂອງໃນບ້ານ. ຂອງໃນບ້ານນະ. ໂດຍ. ໃນບ້ານນີ້ເປັນຄົນມົ້ງບໍ ຫຼືວ່າຄົນລວະ ຄົນມົ້ງນະ? ໂດຍ. ເພາະວ່າໝູ່ບ້ານຄົນມົ້ງກັບອັນໝູ່ບ້ານຊົນເຜົ່າລວະເນາະ. ເພາະວ່ານ້ອງອິງກໍເປັນຄົນຊົນເຜົ່າລວະເນາະ. ໂດຍ. ຢູ່ແບບໝູ່ບ້ານເພິ່ນຕິດກັນນະ ບ້ານລວະກັບບ້ານຊົນເຜົ່າມົ້ງນະ ມັນຕິດກັນເນາະ. ໂດຍ. ແລ້ວໃນບ້ານກະ ເປັນຄົນມົ້ງແມ່ນບໍ່? ໂດຍ. ຄືບໍ່ປາກຫຍັງນີ້ ມີແຕ່ອ້າຍນຶກປາກຢູ່ຜູ້ດຽວເດ້. ມື້ແລງນີ້ກິນເຂົ້າແລ້ວບໍ່? ຍັງ. ຍັງບໍ່ໄດ້ກິນເທື່ອ? ໂດຍ. ນ້ອງໜູເດ້? ບໍ່. ບໍ່ໄດ້ກິນເທື່ອ. ແລ້ວຊິເຮັດຫຍັງກິນຕອນແລງນີ້ນະ? ບໍ່ຮູ້. ບໍ່ຮູ້. ເບິ່ງຕຸກ ຄືວ່າເປັນຝາແຝດກັນບໍ່? ຕຸກຄືກັນໝົດເລີຍເນາະ ແມ່ນບໍ່? ໃຫຍ່ກໍບໍ່ໄດ້ໃຫຍ່ເດ້ ແມ່ນບໍ່? ຕຸກກະເທີນເນາະ. ເຮົາເອົາໄປກິນບໍ່? ຕັກໄປກິນ ຫຼືວ່າໄປໃຊ້? ໃຊ້. ໃຊ້. ເຮົາກິນນ້ຳດື່ມບໍ່ຊັ້ນນະ? ໂດຍ. ຮະ? ຊື້ນ້ຳ ນ້ຳດື່ມນະ. ເຂົາມາຂາຍຕຸກເທົ່າໃດ? 10 ພັນ. 10 ພັນກີບ ປະມານ 14 ບາດ ຫຼືວ່າ 15 ບາດເນາະ. ໂອ້ຍ ກຳລັງອາບນ້ຳຢູ່. ໂອ້ຍ ຜູ້ບ່າວນ້ອຍກຳລັງອາບນ້ຳຢູ່ ເຫັນບໍ່? ຜູ້ສາວ ຜູ້ສາວ. ຮະ ຜູ້ສາວຫວາ? ໂອ້ ອາຍຕາມົວລະ. ຜູ້ສາວກໍວ່າ ດຽວແປັບໜຶ່ງ. ເບິ່ງຢູ່ໃນກ້ອງຄືວ່າແຈ້ງຢູ່ເດ້ ແຕ່ວ່າຄວາມຈິງແລ້ວມັນບໍ່ໄດ້ແຈ້ງໃດທຸກຄົນເນາະ ມັນມືດແລ້ວ. ຕອນນີ້ກໍເວລາ 5 ໂມງປາຍແລ້ວເດ້. 5 ໂມງປາຍຢູ່ນີ້ແລ້ວ ຈັກໜ່ອຍເນາະ ບ່າວນຶກກະຊິເດີນທາງຕໍ່ອີກເນາະ 50 ກິໂລແມັດພຸ້ນນະ. ໄປນຳອ້າຍບໍ່? ໜູ ອິງ. ບໍ່ຮູ້. ຮະ? ບໍ່ຮູ້. ເອົ້າ ອ້າຍຖາມວ່າໄປບໍ່ ໄປກໍໄປ ບໍ່ໄປກໍບໍ່ໄປເນາະ. ບໍ່ໄປເທື່ອເນາະ ແມ່ນບໍ່? ໂດຍ. ຄັນໄປນະອັດສາມໄປໂອດເນາະ ເພາະວ່າບ່າວນຶກກໍມານຳສາວລີເນາະ. ຄຳສາຍ ບໍ່ແມ່ນຜູ້ບ່າວຄຳສາຍບໍ່? ຜູ້ສາວຄຳສາຍບໍ່ນີ້? ບໍ່. ບໍ່ແມ່ນນະ. ເຫັນອັນນຸ່ງເສື້ອອັນຄຳສາຍຢູ່ເດ້. ໂອ້ຍ ໂອ້ຍ ເກືອບລົ້ມແລ້ວ. ດຽວເຮົາເບິ່ງນ້ຳສ້າງກ່ອນເນາະ. ເຮົາຈະບໍ່ໄດ້ຖ່າຍອັນຜູ້ສາວອາບນ້ຳບໍ່ໄດ້ເລີຍເນາະ ແຕ່ປະເປື່ອຍຢູ່. ໄປທາງນັ້ນໜ້ອຍ ອັນນີ້ກໍໄດ້. ເຫັນແຕ່ໜ້າເນາະ. ອຸ້ຍ ເຢັນບໍ່? ເຢັນບໍ່? ບໍ່ເຢັນ. ອໍ ນີ້ນ້ຳສ້າງເນາະ. ນີ້ໆ ເລິກບໍ່ນີ້? ປະມານຈັກແມັດ? ອິງ ເນາະ ປະມານຈັກແມັດ? ຮະ? ບໍ່ຮູ້. ນີ້ນ້ຳສ້າງທຸກຄົນເນາະ. ບໍ່ໄດ້ແທກເບິ່ງບໍ່? ໜູລະວັງໄດ້ຕົກລົງຫັ້ນນະ. ອຸ້ຍ ເຮັດຈັ່ງໃດເນາະ? ຢູ່ໃນໝູ່ບ້ານນີ້ບໍ່ໄດ້ກິນນ້ຳເລີຍເນາະ. ແຮ່ງວ່ານ້ຳກອກກໍບໍ່ມາທຸກຄົນເອີຍເນາະ. ນ້ອງອິງກໍເລີຍມາເອົານ້ຳຢູ່ນີ້ເນາະ. ເຮັດຈັ່ງໃດອະ? ອໍ ມັນມີອັນຕັກເນາະ. ອັນຕັກນັ້ນກໍເປັນຕຸກ ຕຸກຄືອັນຂອງນ້ອງອິງເລີຍເນາະ. ເຫັນບໍ່? ເຮັດຈັ່ງຊີ້ ອຶບ ອຶບ ຫາຍໃສ່ຕຸກນັ້ນເນາະ. ອັນນີ້ແມ່ນເຂົາໄຂໄວ້ຕະຫຼອດບໍ່? ເຂົາປິດບໍ່? ຮະ? ບໍ່ໄດ້ປິດ. ບໍ່ໄດ້ປິດເນາະ ໄຂໄວ້ແບບນີ້ເລີຍເນາະ. ອໍ ເປັນນ້ຳໃຊ້ເນາະ ນ້ຳກິນແມ່ນເຮົາຊື້ນ້ຳດື່ມເອົາເນາະ. ຕຸກ 10 ພັນກີບ ປະມານ 14 ຫຼືວ່າ 15 ບາດທຸກຄົນເນາະ. ໂອ້ ທຳມະຊາດທຸກຄົນເນາະ ເບິ່ງແມ. ຊ່ວງນີ້ກໍຊ່ວງລະດູຝົນ ໄດ້ຍິນສຽງຂຽດ ສຽງກົບ ສຽງມະຫຍັງຮ້ອງຢູ່ພຸ້ນ ອິກອັກ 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 ຢູ່ອັນ ຢູ່ແຄມປ່າພຸ້ນທຸກຄົນເນາະ. ນີ້ກໍປ່າໄມ້ສັກໃນບ້ານເນາະ ໃນບ້ານກໍເປັນໃນບ້ານຄົນມົ້ງເນາະ. ນີ້ຂອງກິນເຕັມ ຜັກນີ້ນະ ບໍ່ມີບໍ່ຜັກ? ຜັກກູດບໍ່ມີບໍ່ ອິງ? ຮະ? ບໍ່ມີຕິ? ຮະ? ນ້ອງເອົາມາຈັກຕຸກເມື່ອກີ້ນະ? ສາມສີ່ຕຸກເນາະ. ໜູ ຊ່ວຍເອື້ອຍບໍ່? ຊ່ວຍ. ຊ່ວຍສີ່ຕຸກເລີຍເນາະ. ບໍ່ແມ່ນເດີ ເອົາມາສີ່ຕຸກແລ້ວ ຊ່ວຍສີ່ຕຸກເນາະ ໃຫ້ເອື້ອຍອິງຍ່າງໄປລ້າໆເນາະ. ນ້ຳກະສີໃສດີຂະໜາດເລີຍທຸກຄົນ ເຫັນບໍ່? ເອົາໄປກິນກໍໄດ້ເນາະ ຕົ້ມກິນແມ່ນບໍ່ ອິງ? ຕົ້ມກິນກໍໄດ້. ຫ້ວຍອັນນີ້ມີນ້ຳບໍ່? ອິງ ມີນ້ຳບໍ່? ມີ ມີຢູ່. ໂອ້ ມີໜອງປາຢູ່ທາງໃຕ້ພຸ້ນເນາະ. ຍອດຫ້ວຍນີ້ບໍ່ແມ່ນເພິ່ນເຮັດໄຮ່ບໍ່? ເພິ່ນບໍ່ແມ່ນເພິ່ນເຮັດໄຮ່ເຮັດສວນບໍ່? ຮະ? ສວນມັນຢູ່ຍອດຫ້ວຍນີ້ເນາະ ແມ່ນບໍ່? ໂອ້ ຊິມືດຊິຄ່ຳແທ້ໆແລ້ວບັດນີ້ ຍິນສຽງຂຽດ ສຽງແມ່ນຫຍັງວະ? ສຽງກົບ ກົບບໍ່? ຮະ? ໂດຍ ບໍ່ແມ່ນ ກົບຄືວ່າຮ້ອງແບບນີ້ຊັ້ນນະ ອອດ ອອດ ອອດຈັ່ງຊີ້ ແມ່ນຫຍັງ? ກົບກໍຕ້ອງອອບ ອອບ ມັນຕ້ອງຮ້ອງແນວນີ້. ໂອ້ ຮະ? ອຶ້ງແລ້ວບັດນີ້ ໂອ້ ໄປໄກແລ້ວບັດນີ້. ອຶ້ງຮ້ອງຈັ່ງຊີ້ຫວາ? ອອດ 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 ຊີ້ຫວາ? ອຶ້ງກໍຕ້ອງ ອອງ ອອງ ອອງ. ໂອ້ຍ ເປັນໄອແລ້ວເນາະ. ຮຽນອຶ້ງຮ້ອງ ໜູລອງຮຽນອຶ້ງຮ້ອງດູ ມັນຮ້ອງຈັ່ງໃດ? ບໍ່ເປັນ. ຮະ? ບໍ່ເປັນ. ແບ້ເດ ແບ້ມັນຮ້ອງວ່າຈັ່ງໃດ? ຮະ? ບໍ່ເປັນ. ອິງ ແບ້ຮ້ອງວ່າຈັ່ງໃດນະ? ອິງ ແບ້ຮ້ອງວ່າຈັ່ງໃດ? ຮະ? ບໍ່ຮູ້. ເອົາລອງ ງົວເດ ແບ້ ແມ່ນເດ ແບ້. ນ້ອງຊິເອົາຜູ້ດຽວບໍ່? ໂດຍ. ອໍ ເອົາ ລອງເບິ່ງດູ ມັນກໍບໍ່ໄດ້ໜັກເນາະ. ກະສ່ຳກັບ ບໍ່ໜັກສ່ຳອັນຕຸກນ້ຳດື່ມຕຸກໜຶ່ງແມ່ນບໍ່? ໂດຍ. ແມ່ນບໍ່? ບໍ່ເຕັມນີ້ ສີ່ຕຸກນີ້ ຕໍ່ຕຸກນ້ຳດື່ມຕຸກໜຶ່ງເຕັມບໍ່? ບໍ່ເຕັມເນາະ. ບໍ່ເຕັມ. ບໍ່ເຕັມ ແມ່ນ ສະແດງວ່າ ເຫັນບໍ່? ຍົກເອງກໍໄດ້. ລະວັງ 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 ຕົກນ້ຳສ້າງບໍ່ໄດ້ເລີຍເນາະ. ດຽວເອົາໄປກ່ອນນະ. ເອົາ ໄປນັ້ນ ມີອັນເດັກນ້ອຍກຳລັງອາບນ້ຳຢູ່ເນາະ. ຖ່າຍບໍ່ໄດ້ເທື່ອ ດຽວ ສຳເລັດແລ້ວບັດນີ້. ໃສ ນ້ອງໜູວ່າຊ່ວຍເອື້ອຍ ຮະ? ເອື້ອຍບໍ່ໃຫ້ຊ່ວຍເດ້ ໄດ້ບໍ່? ເຮົາເຮັດແບບ ເອົາອັນ ເຮັດຈັ່ງນີ້ນະ ຊີ້ນະ ໄດ້ບໍ່? ໄດ້. ລອງເບິ່ງດູ ເຮັດດູ. ບໍ່ແມ່ນ ແບບຈັ່ງໃດວະ? ເອົາອັນຊາຍມາທາງນີ້ນີ້. ເຮັດຈັ່ງຊີ້ນະ ເຮັດຈັ່ງຊີ້ກໍໄດ້. ໂອ້ ບໍ່ເຈັບເອິກບໍ່? ບໍ່. ເປີດເນາະ. ສາວຊົນນະບົດຈັ່ງຊີ້ແຫຼະເນາະ ແຂງແຮງດີ. ເຮັດວຽກແຕ່ນ້ອຍເດ້. ນ້ອງໜູນີ້ໜ້າຈະບໍ່ໄດ້ຕິ ເຮັດອັນນີ້ເນາະ. ສີ່ຕຸກນີ້ເປໄດ້ບໍ່? ແບບ ເອົາໄດ້ບໍ່? ໄດ້ບໍ່? ເນາະ ບໍ່ໄດ້ເນາະ ບໍ່ແພ້ເນາະ ແມ່ນບໍ່? ໜັກເນາະ. ເຮົາກໍບໍ່ຕ້ອງເຮັດວຽກມັນໜັກເກີນອັນນ້ຳໜັກເຮົາເດີ ດຽວເຮົາຈະເຈັບເລີຍ ເຈັບຫຼັງເຈັບອັນນັ້ນບໍ່ດີເດ້. ດຽວອ້າຍຊິຮ້ອງເພງໃຫ້ຟັງເດີ. ໂດຍ. ມາບາດນີ້ຊິມາເບິ່ງສາວແມ່ຮ້າງນ້ອຍ 17 ປີ ເປັນຕາຮັກຕາແພງ ຂະຫຍັນໝັ່ນພຽນ ເຮັດວຽກເຮືອນວຽກຊານ ເບີກບານມ່ວນຊື່ນຫຼາຍໆ. ເພງມາຫຍັງວະ? ອ້າຍກໍຍັງບໍ່ຮູ້ຊ້ຳ ບໍ່ທັນໄດ້ແຕ່ງ ຮ້ອງມົ້ວໄປຊື່ໆເດີ. FC ກໍຢ່າໄປຊີຣຽສເດີ. ເປີດໃຈແລ້ວບໍ່? ໂດຍ. ຮະ? ເປີດໃຈ. ນ້ອງອິງວ່າເປີດໃຈໄດ້ແລ້ວເດ້ເນາະ. ໜູເດ້ ຍັງນ້ອຍຢູ່ເດີ. ຢູ່ ປ.ຫຍັງເລາະ? ປ.3. ປ.3 ອໍ ຢູ່ ປ.3 ເນາະ. ເຂົ້າຮອດ ປ.6 ກໍຍັງອີກ 3 ປີແມ່ນບໍ່? ຮອດ ປ.6 ແລ້ວກໍຂຶ້ນ ມ.1 ມ.2 ມ.3 ມ.4 ມ.5 ມ.6 ເນາະ. ໂອ້ຍ ອ້າຍນຶກຈົນຫຼົງ. ບໍ່ໜັກບໍ່ອິງ? ທຳມະດາ. ທຳມະດາເນາະ. ປະມານຈັກໂລນີ້? 10 ປາຍ. 10 ປາຍໂລ. ກໍບໍ່ໜັກຊັ້ນນະ. ອ້າຍແທ້ຍົກເບື້ອງດຽວກໍໄດ້ ກໍແມ່ນ 10 ປາຍໂລນະ. ຍຸງຫຼາຍໃດ໋. ນອນກາງມຸ້ງບໍ່? ກາງມຸ້ງ. ຄັນບໍ່ກາງມຸ້ງ ໂອ້ຍ ຊ່ວງນີ້ເປັນຊ່ວງລະດູຝົນເນາະ. ໂດຍ. ເບິ່ງ ນ້ອງກໍທຳຄວາມສະອາດເຮືອນເດ້. ແຄມເຮືອນມັນມີກະປຸກກະປ໋ອງ ຫຼືວ່າຖົງຢາງມັນຫຍັງທີ່ມີນ້ຳຂັງຢູ່ຫັ້ນນະ ເຮົາຕ້ອງໄດ້ຄວ່ຳງວມໄວ້ເດີ. ໂດຍ. ເອົາຖິ້ມ ຢ້ານພວກຍຸງຫັ້ນນະ ໄປອາໄສຢູ່ຫັ້ນ ແລ້ວມັນຈະວາງໄຂ່ ແລ້ວມັນຈະມີລູກ ມັນມີລູກມີເຕົ້າ ມັນກະເພີ່ມຫຼາຍຂຶ້ນແລ້ວ ອຸ້ຍ ຍຸງຫຼາຍເດ້. ຊ່ວງນີ້ຊ່ວງລະດູຝົນ ໄປທາງໃດກະມີແຕ່ດິນປຽກດິນຊຸ່ມເນາະ ກະໂປະກະປ໋ອງກະມີນ້ຳ ຍຸງໄປໄຂ່ໃສ່ ປາດໂທ້ ແຮງຍຸງຫຼາຍເດ້. ໜູເມື່ອຍບໍ່? ເມື່ອຍ. ຮະ? ເມື່ອຍ. ອ້າວ ບໍ່ໄດ້ເປນ້ຳນຳນ້ອງອິງ ລະຄືວ່າເມື່ອຍຊັ້ນນະ? ຢອກນ້ອງອິງເນາະ. ໃຫ້ເອື້ອຍນ້ອງມາຢູ່ທາງຫຼັງກໍໄດ້ ໃຫ້ເອື້ອຍອິງມາກ່ອນກໍໄດ້. ບໍ່ຢ້ານຕິ? ບໍ່ຢ້ານເນາະ ບໍ່ແມ່ນຕອນກາງຄືນເນາະ. ເພື່ອໄດ້ລົມພູດຄຸຍກັບນ້ອງອິງ. ນ້ອງອິງເຄີຍມີແຟນຈັກຄົນເລາະ? ບໍ່ມີ. ບໍ່? ເອົ້າ ຄັນບໍ່ມີລະເປັນຫຍັງຄືວ່າໄດ້ເປັນແມ່ຮ້າງໄດ້ຊັ້ນນະ? ມີຜູ້ດຽວ. ມີແຕ່ຜູ້ດຽວຫັ້ນນະ ແລ້ວອົກຫັກເລີຍເນາະ. ອົກຫັກແລ້ວກໍຈົນຮອດມື້ນີ້ກໍຍັງບໍ່ມີເທື່ອແມ່ນບໍ່? ໂດຍ. ເຮີ້ ຮອດທາງໃຫຍ່ແລ້ວບັດນີ້ເນາະ. 16 ໂມງ ມານີ້ໜ້ອຍ ບໍ່ຕ້ອງໄປກັນເດີ. ບໍ່ແມ່ນ 5 ໂມງເນາະ. ຍັງມີອັນຕາເວັນເນາະ ຍັງເຫັນຕາເວັນຢູ່ເນາະ. ຍັງເຫັນຕາເວັນໜ້ອຍໜຶ່ງເນາະ ເກືອບຊິຕົກດິນແລ້ວ. ນ້ອງອິງກະຍິ້ມແຍ້ມແຈ່ມໃສເນາະ ໜ້າສົດໃສສົດຊື່ນເໝືອນເກົ່າ. ອາຍຸປະມານ 19 ປີ ຫຼືວ່າ 20 ປີນີ້ ເອົາເປັນນາງແບບໄດ໋ ບໍ່ແມ່ນເນາະ? ເຂົາບໍ່ເອົາຕິ ເຂົາບໍ່ເອົາຕິ ເຕ້ຍໂພດ. ແມັດ 51 52 ຊີ້ເນາະ ແມ່ນບໍ່? ບໍ່ໜັກເນາະ. ຄັນບໍ່ໜັກແລ້ວຄ່ອຍໄປກໍໄດ້. ຄັນໜັກແລ້ວໄປໄວໆເລີຍເດີ. ດຽວຈັກໜ້ອຍ FC ຊິວ່າໃຫ້ອາຍ. ນ້ອງອິງບັກໜັກໆ ໃຫ້ນ້ອງອິງໄປຊ້າອີກ ບ່າວດຶກນີ້ບໍ່ໄດ້ຊີ້ເດ້. ເນາະ. ໂດຍ ໄປເຮືອນແລ້ວເນາະ. ໂດຍ. ໄປຮອດເຮືອນແລ້ວກໍເຮັດກິນ. ໜຶ້ງເຂົ້າແລ້ວບໍ່? ຍັງ ບໍ່ໄດ້ໜຶ້ງເທື່ອ. ພໍດີ ພໍດີ. ໜູເດ້ ໜູໜຶ້ງເຂົ້າແລ້ວບໍ່? ຍັງບໍ່ໄດ້ໜຶ້ງເທື່ອ. ບາງເທື່ອພໍ່ກໍໜຶ້ງແລ້ວ. ອ້າວ ພໍ່ໜຶ້ງແລ້ວ ຄືບໍ່ໜຶ້ງເຂົ້າຊ່ວຍພໍ່ເດ້? ຮະ ໜູ ຄືບໍ່ໜຶ້ງເຂົ້າຊ່ວຍພໍ່ເດ້? ບາງເທື່ອກໍໜຶ້ງ. ຮະ? ບາງເທື່ອກໍໜຶ້ງ. ບາງເທື່ອກໍໜຶ້ງ. ເມລີມາແລ້ວເນາະ ບໍ່? ໂດຍ. ມັນເມື່ອຍແລ້ວເນາະ ເມື່ອຍ ເມື່ອຍ ເມື່ອຍ. ໂອ້ ບໍ່ແມ່ນພໍ່ຮ້ອງເພງບໍ່? ຄືຊິມ່ວນແຮງເລີຍ. ຫອມບໍ່ດອກໄມ້ນີ້ນະ? ຫອມ. ຫອມ. ປ້າ ຂໍດອກໜຶ່ງໄດ້ບໍ່? ຍັງແຕ່ດອກດຽວເນາະ. ພໍ່ຮ້ອງເພງມ່ວນແຮງເດ້. ອັນນີ້ກິນໄດ້ບໍ່ນີ້? ກິນໄດ້ ໄດ້. ບໍ່ ກິນບໍ່ໄດ້ຕິ. ເຂົາເອີ້ນໝາກມາຫຍັງນີ້? ຕອງ. ໝາກຕອງ. ໝາກຕອງຕ້ອງກິນເນາະ ແມ່ນບໍ່? ໝາກຕອງຕ້ອງກິນໄດ໋ໜູ. ພໍ່ໄປຫາກິນມາໄດ້ຫຼາຍບໍ່? ໄດ້ຂອງກິນຫຼາຍບໍ່? ໄດ້ເຫັດເຜາະ. ໄດ້ເຫັດເຜາະ ໄດ້ຈັກໂລ? ບໍ່ຮູ້. ບໍ່ຮູ້. ອໍ ນັ່ງນີ້ບຶດໜຶ່ງກ່ອນໜ້ອຍ. ນັ່ງນີ້ບຶດໜຶ່ງກ່ອນ ລົມບຶດໜຶ່ງກ່ອນເນາະ. ນີ້ນ້ຳດື່ມເນາະ. ອັນນີ້ນ້ຳກັອກບໍ່ນີ້ນະ ຫຼືວ່ານ້ຳສ້າງ? ນ້ຳກັອກ. ນ້ຳກັອກເນາະ. ອໍ ເຮົາກໍໄດ້ຕັກນ້ຳກັອກມາໄວ້ເນາະ. ນີ້ທຸກຄົນ ນ້ຳກັອກເບິດນີ້ເນາະ. ນ້ຳກັອກເຮົາເອົາໄປຕົ້ມກິນເນາະ ບາງທີກໍກິນດິບກໍໄດ້ ມັນກໍບໍ່ຄ່ອຍເປື້ອນປານໃດດອກ. ໃຫ້ມັນດີແທ້ກໍຕ້ອງຕົ້ມຫັ້ນແຫຼະ. ມື້ນີ້ກໍມາເບິ່ງອັນນ້ອງອິງເນາະ ໄປເອົານ້ຳຊື່ໆເນາະ. ຕອນນີ້ນ້ອງອິງກໍທົນບໍ່ໄຫວແລ້ວໃດ໋ ຢາກມີຄົນດູແລຫົວໃຈ ແມ່ນບໍ່? ແມ່ຂອງນ້ອງອິງກໍກຳລັງກິນໝາກ ແມ່ນຫຍັງວະ? ໝາກມ່ວງ. ໝາກໂປ່ມ ໝາກມ່ວງເນາະ. ບໍ່ສົ້ມບໍ່? ບໍ່ ບໍ່ສົ້ມ. ຫວານ. ຫວານ. ອໍ ຫວານເຖິງໃຈວ່າຊັ້ນເນາະ. ອັນນີ້ອ້າຍຂໍໄປກິນໄດ້ບໍ່? ໄດ້. ໄດ້ນະ. ບໍ່ໄດ້ຕິ? ໄດ້. ໄດ້ບໍ່ໜູ? ໄດ້. ໜ່ວຍເທົ່າໃດ? ອິງເຂົ້າຮຽນຮອດ ປ.ຫຍັງເກາະ? ມ.4. ຮະ? ມ.4 ໂອ້ ຊັ້ນກໍເກັ່ງແລ້ວວະເນາະ ພາສາລາວນີ້ເນາະ. ຖ້າໄດ້ແຊັດນຳຜູ້ບ່າວນີ້ຄືຊິແຊັດເກັ່ງແລ້ວເນາະ. ນ້ອງໜູເດ້ ຊິຮຽນຮອດ ປ.ໃດ? ມ.ໃດ? ມ.4. ມ.4 ອອກເອົາຜົວ. ຢ່າຟ້າວເອົາຜົວແຕ່ນ້ອຍເດີ. ມັນລຳບາກເດ້. ອັນບໍ່ໄດ້ຫ້າມ ແຕ່ເວົ້າໄວ້ກ່ອນ ຢ້ານເອົາມາແລ້ວ ອ້າຍເຫັນຫຼາຍຄົນແລ້ວ. ບາງທີກະເອົາເດັກນ້ອຍກັບເດັກນ້ອຍມັກເລິກກັນໄວມາຫຍັງຫັ້ນນະ. ເບິ່ງເອື້ອຍນີ້ ເຫັນບໍ່? ເອື້ອຍອິງກະ ແໜ ເອົາອັນຜູ້ບ່າວນ້ອຍແມ່ນບໍ່? ໂດຍ. ອາຍຸຄືກັນບໍ່? ອາຍຸ 18 ປີ. ລາວ 18 ປີ. ແລ້ວນ້ອງ 16 ບໍ່ຕອນນັ້ນນະ? ໂດຍ. ຕອນເອົາກັນເນາະ. ປີກາຍແມ່ນບໍ່? ຖືວ່ານ້ອງເອົາຜົວ 16 ປີເນາະ ລາວ 18 ປີ. ແຕ່ວ່າລາວເປັນຜູ້ໃຫຍ່ແລ້ວເນາະ 18 ປີ. ແຕ່ກໍຍັງເປັນເດັກຢູ່ເນາະ ຍັງເດັກຢູ່ 18 ປີ ແຕ່ວ່າຜູ້ນ້ອຍຢູ່ເດ້ ກ້າມໃຫຍ່ ກ້າມນ້ອຍຢູ່ເນາະ. ຄັນກ້າມໃຫຍ່ນີ້ ຄືຊິແບກໄມ້ ແບກຟືນລົວ ຄືຊິເກັ່ງເນາະ. ແຕ່ອ້າຍກໍເຄີຍເຫັນຢູ່ ເຫັນອັນແຟນນ້ອງຫັ້ນນະ. ໂດຍ. ຜູ້ນ້ອຍໆເນາະ ເຫັນບໍ່? ຜູ້ນ້ອຍ ຜູ້ນ້ອຍແຕ່ແຂງແຮງເລີຍເນາະ ກ້າມເລັກໆແຕ່ແຂງແຮງຫັ້ນນະ. ແຮງດີ. ອ້າວ ສູ້ຕໍ່ໄປເດີນ້ອງອິງເນາະ ບໍ່ຄິດຫຼາຍເນາະ. ສາວແມ່ຮ້າງ ບໍ່ມີແຕ່ເຮົາຄົນດຽວດອກ ເປັນລ້ານໆຄົນເນາະ ຢູ່ໃນໂລກນີ້ເນາະ. ບໍ່ນຶກກໍມີແຕ່ປອບໃຈ ເວົ້າແຕ່ຈັ່ງຊີ້ແຫຼະ ໃຫ້ນ້ອງອິງບໍ່ຄິດຫຼາຍເນາະ. ປ່ອຍໃຫ້ມັນຜ່ານໄປ ເລີ່ມໃໝ່ໄດ້ນ້ອງອິງ ຍັງເປັນຜູ້ສາວ ຍັງບໍ່ຮອດ 18 ປີ ຍັງບໍ່ໄດ້ເປັນຜູ້ໃຫຍ່ ຍັງເປັນເດັກນ້ອຍຢູ່ນະ 17 ປີນະ. 18 ປີຂຶ້ນໄປເພິ່ນຈຶ່ງເອີ້ນວ່າຜູ້ໃຫຍ່ເດີ. ນ້ອງໜູນີ້ຮອດ ມ.4 ກໍເອົາຜົວແລ້ວຕິ ເບິ່ງເນາະ ຢ່າຟ້າວເອົາເດີ. ໂອ້ ຄັນພໍ່ແມ່ສົ່ງໄປຮຽນຮອດຈົບ ມ.7 ກໍໄປຮຽນໂລດເນາະ ມີຄວາມຮູ້ ເຮົາຈຶ່ງເອົາຄວາມຮູ້ມານຳໃຊ້ເລີຍ. ເຮົາກໍຮູ້ເຮັດ ຮູ້ສ້າງ. ດຽວມື້ໜ້າອ້າຍຊິ ຄັນອ້າຍ ມື້ໜ້າອ້າຍມາ ອ້າຍກໍຊື້ຂະໜົມມາຝາກຂອງກິນແດ່ເດີ. ໂດຍ. ມື້ນີ້ກໍມາຕອນທ່ຽງກໍເອົາເນາະ. ນ້ອງໄດ້ກິນຂະໜົມແລ້ວບໍ່ນ້ອງໜູ? ໄດ້. ໄດ້ກິນບໍ່? ອ້າຍ ຂະໜົມອ້າຍນະ. ໂດຍ. ໃຜເອົາໃຫ້? ເອື້ອຍ. ຮະ? ເອື້ອຍເອົາໃຫ້. ເອື້ອຍອິງນະ ແມ່ນບໍ່? ໂດຍ. ອໍ ຊັ້ນກໍແບ່ງກັນກິນກ່ອນເນາະ. ອ້າຍຍັງບໍ່ໄດ້ລົງໄປໄຊຍະເທື່ອ ອ້າຍລົງໄປໃນເມືອງກ່ອນ ອ້າຍຈັ່ງຊື້ຂະໜົມມາຝາກອີກນະມື້ໜ້າເດີ. ບໍ່ຕ້ອງເປັນຫ່ວງ ຂະໜົມເອົາມາຫຼາຍໆລະມື້ໜ້າເດີ. ມີແຕ່ຕ້ອງໃຫ້ເປັນຄົນຂະຫຍັນໝັ່ນເກັ່ງ ເຮັດວຽກເຮັດງານ ຊອກລົວຊອກຟືນ ໄປໄຮ່ໄປນາໄປສວນ ຊ່ວຍພໍ່ແມ່ ແບ່ງພາລະພໍ່ແມ່ ນັ້ນກະໂອເຄແລ້ວເນາະ ຄົນເກັ່ງຄົນດີແລ້ວ. ອ້າຍນີ້ກໍຟອຍຢູ່ຜູ້ດຽວເນາະ ເພາະວ່າອ້າຍບໍ່ໄດ້ຖາມແລ້ວ ມີແຕ່ເວົ້າຢູ່ຜູ້ດຽວເດ້. ນ້ອງອິງບໍ່ໄດ້ໜຶ້ງເຂົ້າເທື່ອແມ່ນບໍ່? ບໍ່. ອໍ ຊິເຮັດຫຍັງກິນເນາະຕອນແລງນີ້ ຫຼືວ່າກິນຂາໄກ່ອ້າຍໃຫ້ມື້ຊ່ວຍນີ້ບໍ່ ຕອນທ່ຽງນີ້ບໍ່? ໂດຍ. ເນາະ ແບ່ງກັນກິນເນາະ. ເຫັດເຜາະເດ້ ຂາຍຫຼືວ່າກິນ? ເຂົາໄປຂາຍ. ເຂົາໄປຂາຍ ເຜາະຂາຍຊື້ເຫຼົ້າບໍ່? ຮະ? ຮະ? ຊື້ຂອງກິນຫຼືວ່າຊື້ເຂົ້າກິນຢູ່? ອີ່ພໍ່ຊິຂາຍແລ້ວໄປຊື້ຢາກິນ. ຊື້ຢາກິນ. ໂອ້ ພໍ່ບໍ່ສະບາຍບໍ່? ໂດຍ. ອໍ ພໍ່ບໍ່ສະບາຍເນາະ. ໂອເຄ ນັ້ນແຫຼະເນາະ ກະຕາເວັນກະໃກ້ຊິຕົກດິນແລ້ວເນາະ ບ່າວນຶກກະຍັງຊິເດີນທາງກັບບ້ານເມືອງພຽງພຸ້ນທຸກຄົນເນາະ. ໂອ້ ຍັງໄກເນາະ 50 ກວ່າຫຼັກເນາະ. ໄກແຮງເດ້. ຄັນໄປຮອດພຸ້ນກໍພໍດີຄ່ຳເນາະ ປະມານ 8 ໂມງ ຫຼືວ່າ 9 ໂມງພຸ້ນແຫຼະຈຶ່ງຮອດເນາະ. ເດີນທາງບັກໄກໆເນາະ ເພື່ອມາຫາສາວແມ່ຮ້າງນ້ອຍ 17 ປີ ໜ້າຮັກ ໜ້າຮັກທຸກຄົນເນາະ. ເປັນຕາຮັກຕາແພງຕາມຸຕາມິເນາະ. ໃຜສົນໃຈ ຢາກດູແລຫົວໃຈຂອງນ້ອງອິງ ທັກມາຫາບ່າວນຶກໄດ້ເນາະ. ດຽວບ່າວນຶກຈະຝາກອັນຄຳເພິ່ນສົນໃຈມາຫຍັງຫັ້ນເນາະ. ແຕ່ວ່ານ້ອງອິງຍັງບໍ່ທັນມີໂທລະສັບເນາະ ໂທລະສັບໜ້າຈໍແຕກເບິດພີ່ນ້ອງເນາະ. ໄດ້ໄປແປງກ່ອນແຫຼະເນາະ. ໂອເຄເນາະ ເອົາ ສຳລັບຄລິບນີ້ກໍບ່າວນຶກເນາະ ນ້ອງອິງ ນ້ອງໜູ ກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີ. ໂອເຄ ສະບາຍດີ ບາຍບາຍ.